ເຜົ່າ ເປັນເທື່ອທຳອິດເລີຍ ບໍ່ຮູ້ວ່າຊິເປັນແນວໃດ ໄປຕິດຕາມກັນເລີຍ. ສະບາຍດີທຸກຄົນ, ມື້ນີ້ໝວຍຊິມາເຮັດຜັດກະເພົາເນາະ. ບໍ່ຮູ້ວ່າຊິເປັນຫຍັງແດ່, ມີໃບກະເພົາ, ມີຊີ້ນໝູ ແລ້ວກະມີຜັກທຽມ, ມີໝາກເຜັດ, ໝາກເຜັດຕຳ ແລະ ໝາກເຜັດຊອຍເນາະ, ແລ້ວກະມີແປ້ງນົວ, ຊອດຫອຍ, ນ້ຳຕານ. ໄປເລີ່ມເຮັດກັນເລີຍ. ນ້ຳມັນແມ່ນເຮົາເອົາລົງເລີຍເນາະ, ຖ້າມັນຝົດກ່ອນ. ເອົາຜັກທຽມກັບໝາກເຜັດທີ່ເຮົາຕຳລົງ. ມີຕົວຕຳແລ້ວກໍຕົວຊອຍ. ໃຫ້ມັນຫອມໆ. ຊອຍລົງໄປນຳ. ຫອມແລ້ວ ເຮົາກໍເອົາຊີ້ນລົງ. ໃສ່ນ້ຳຕານ. ເອົານ້ຳໃສ່. ຜັດກະເພົາກະແລ້ວແລ້ວ, ໜ້າຕາກະເປັນແບບນີ້, ບໍ່ຮູ້ວ່າຊິຄືຄົນອື່ນບໍ່, ຫາກະລອງເຮັດເນາະ. ບອກເລີຍວ່າເຮັດຂອງກິນບໍ່ເປັນ, ບໍ່ຮູ້ວ່າຊິເປັນແນວໃດ, ຊິເຄັມບໍ່. ໜ້າຕາຜັດກະເພົາເນາະ ກະແລ້ວແລ້ວ. ມາຊີມກັນເລີຍ. ມີໄຂ່ດາວນຳ, ໃຜມັກເຜັດກະເອົາເຜັດໂລດເດີ, ໃຜມັກໄຂ່ດາວກະເຈາະໃສ່ເລີຍ. ໜ້າຈະ ຂອງເຮົາແມ່ນເຜັດເນາະ, ເຄັມນິດໆ. ກິນເຂົ້າຫຼາຍໆ, ໃສ່ເຂົ້າໄປຫຼາຍໆ, ໄຂ່ດາວ. ຄລິບນີ້ກໍຈົບໄປແລ້ວເນາະ, ແນວໃດກໍຢ່າລືມກົດໄລກົດແຊໃຫ້ເດີ, ເຈີກັນຄລິບໜ້າ. ສ່ວນຫຼາຍເນາະ ຄລິບຄົນດຽວອາດຊິບໍ່ດື້ປານໃດເນາະ ເພາະວ່າມີໃຜເວົ້ານຳ. ຖ້າໄປອັດຄລິບກັບໝູ່ເນາະ ຊິພາມ່ວນ ພາເວົ້າຫຼາຍໆເນາະ. ແນວໃດກໍຢ່າລືມຕິດຕາມໝວຍແດ່ເດີ. ບາຍບາຍ.